ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະ 50 ປີທີ່ຜ່ານມາ, ໂດຍພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ກໍຄືການຕໍ່ສູ້ຢ່າງອົງອາດກ້າຫານບໍ່ຍອມຈຳນົນຂອງປະຊາຊົນລາວບັນດາເຜົ່າ, ຈົນສາມາດຍາດໄດ້ໄຊຊະນະ ແລະ ສາມາດສະຖາປະນາປະເທດເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ ປີ 1975. ນັບຕັ້ງແຕ່ນັ້ນມາ, ໂດຍພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ເຮັດໃຫ້ປະເທດຊາດໄດ້ຮັບການພັດທະນາຂຶ້ນຢ່າງບໍ່ຢຸດຢັ້ງ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ. ທ່ານ ຄຳໄພ ສົມຊະນະ ປະທານກຸ່ມບໍລິສັດຄຳໄພຊະນະ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດ ໃນໂອກາດການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ໂດຍທ່ານໄດ້ຍ້ອງຍໍສັນລະເສີນຕໍ່ການນຳພາຊີ້ນຳອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 50 ປີຜ່ານມາ, ໂດຍໄດ້ນຳພາປະຊາຊົນລາວບັນດາເຜົ່າລຸກຮືຂຶ້ນຕໍ່ສູ້ຢ່າງລະອິດລະອ້ຽວ, ຍືດເຍື້ອຍາວນານ, ເສຍເລືອດເສຍເນື້ອເພື່ອປະເທດຊາດ, ຕ້ານຈັກກະພັດຜູ້ຮຸກຮານ ຈົນສາມາດຍາດໄດ້ໄຊຊະນະ, ປົດປ່ອຍປະເທດຊາດໄດ້ຢ່າງສົມບູນ, ນຳເອົາຜືນແຜ່ນດິນອັນຄົບຖ້ວນມາໃຫ້ແກ່ປະຊາຊົນລາວບັນດາເຜົ່າ ກໍຄືສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວໃນວັນທີ 2 ທັນວາ 1975 ຈົນມາຮອດປັດຈຸບັນ, ພ້ອມທັງໄດ້ນຳພາຊີ້ນຳປະເທດຊາດເດີນຕາມເສັ້ນທາງສັງຄົມນິຍົມ ແລະ ປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຊາດໄດ້ຮັບການພັດທະນາ ແລະ ຈະເລີນຮຸ່ງເຮືອງເປັນກ້າວໆມາ. ພ້ອມດຽວກັນນີ້, ຕະຫຼອດໄລຍະທີ່ຜ່ານມາ, ພັກ ແລະ ລັດຖະບານຍັງໄດ້ຊຸກຍູ້ສົ່ງເສີມ, ອຳນວຍຄວາມສະດວກ ແລະ ນະໂຍບາຍດ້ານຕ່າງໆ ໃຫ້ບັນດາຫົວໜ່ວຍທຸລະກິດ, ບໍລິສັດ, ຫ້າງຮ້ານຕ່າງໆ ໃຫ້ດຳເນີນທຸລະກິດຂອງຕົນຢ່າງໂລ່ງລ່ຽນ, ເຊິ່ງເປັນການປະກອບສ່ວນພັດທະນາປະເທດຊາດ ກໍຄືພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ຍ້ອນຫຍັງ? ຄວາມດຸຂ້າພະເຈົ້າ, ຄວາມໝັ້ນຂ້າພະເຈົ້າ, ຄວາມກະຕືລືລົ້ນຂ້າພະເຈົ້າ, ໃຊ້ເວລາເປັນປະໂຫຍດ. ເຮັດວຽກຫຼາຍເທົ່າໃດເຮົາກໍໄດ້ຫຼາຍ, ເຮັດວຽກໜ້ອຍມັນກໍໄດ້ໜ້ອຍ, ຢາກເວົ້າຊັ້ນ. ໃນເມື່ອຮູ້ແນວນັ້ນແລ້ວ, ຢາກເອົາເວລານີ້ໃຫ້ລູກໃຫ້ຫຼານ, ໃຫ້ສັງຄົມ, ໃຫ້ພໍ່ແມ່ປະຊາຊົນຢູ່ຫ່າງໄກສອກຫຼີກທີ່ເຮົາມີດິນອຸດົມສົມບູນ, ຢູ່ໃສກໍແມ່ນດິນພັກດິນລັດໝົດທົ່ວປະເທດ. ເຮົາບໍ່ຕ້ອງປະຖິ້ມ, ເຮົາຕ້ອງຜັນຂະຫຍາຍເນາະ. ເປັນຕົ້ນ ຂ້າພະເຈົ້າໄປແຂວງໄຊສົມບູນ ກໍແມ່ນພັກລັດລະດົມໄປ ທ້າຍປີ 2017 ທີ່ 2025 ກໍໄດ້ 8 ປີຢູ່ນີ້ເນາະ. ຂ້າພະເຈົ້າກໍເອົາທິດສະດີຄວາມສະຫຼາດສ່ອງໃສຂອງພັກຂອງລັດເຮົາໄປຂະຫຍາຍຢູ່ແຂວງທີ່ຫ່າງໄກສອກຫຼີກ, ແຂວງທີ່ມີບັນຫາໃນເມື່ອກ່ອນເນາະ. ກໍໄດ້ເອົາໄກ່ ເອົາໝູນ້ອຍ ເອົາງົວ ເອົາຄວາຍ ໄປໃຫ້ຊົນຊາດຊົນເຜົ່າຢູ່ແຂວງໄຊສົມບູນ ກໍແມ່ນໄປຜັນຂະຫຍາຍແນວຄິດທິດສະດີຂອງພັກຂອງລັດ ກໍໄດ້ຜົນອີ່ຫຼີ ຄືພວກທ່ານເຫັນ ສັງຄົມເຫັນ. ແລ້ວສະນັ້ນ ຂ້າພະເຈົ້າກໍໄດ້ບົດຮຽນແລ້ວ ບັດນີ້ 8 ປີ ທີ່ເອົາງົວເອົາສັດໄປໃຫ້ແຂວງໄຊສົມບູນ ເຫັນທັງລົບ ເຫັນທັງບວກ ກໍບວກນີ້ຫຼາຍກ່ອນ ລົບນີ້ໜ້ອຍ. ແລ້ວເຮົາຈະເຮັດແນວໃດ? ລົບເອົາໄປສິ່ງທີ່ລົບ ບໍ່ເອົາມາຜັນຂະຫຍາຍ, ເອົາສິ່ງທີ່ບວກເຮັດໄດ້ຂະຫຍາຍໄປທົ່ວແຂວງໄຊສົມບູນ ຫຼື ທົ່ວປະເທດ 18 ແຂວງ. ທ່ານ ຄຳໄພ ສົມຊະນະ ຍັງໄດ້ຍົກໃຫ້ເຫັນເຖິງຜົນງານການຈັດຕັ້ງປະຕິບັດວຽກງານດ້ານຕ່າງໆຂອງກຸ່ມບໍລິສັດຄຳໄພຊະນະ ພາຍໃຕ້ການນຳພາຊີ້ນຳຂອງພັກ, ເຮັດໃຫ້ການດຳເນີນທຸລະກິດຂອງກຸ່ມບໍລິສັດຄຳໄພຊະນະປະສົບຜົນສຳເລັດຕາມເປົ້າໝາຍມາໂດຍຕະຫຼອດ. ມາຮອດປັດຈຸບັນ, ກຸ່ມບໍລິສັດມີທັງໝົດແມ່ນ 13 ກວ່າກິດຈະການ ແລະ ຈະສືບຕໍ່ໃນການຂະຫຍາຍກິດຈະການອອກຕື່ມອີກໃນອະນາຄົດ. ໄລຍະທີ່ຜ່ານມາ, ກຸ່ມບໍລິສັດຄຳໄພຊະນະຍັງໄດ້ປະກອບສ່ວນຊ່ວຍເຫຼືອສັງຄົມໃນຫຼາຍໆດ້ານ, ເປັນຕົ້ນກໍແມ່ນດ້ານການສຶກສາ, ສາທາລະນະສຸກ, ໂຍທາທິການ ແລະ ຂົນສົ່ງ, ແກ້ໄຂຄວາມທຸກຍາກຂອງປະຊາຊົນ, ໂດຍໄດ້ຊຸກຍູ້ສົ່ງເສີມປະຊາຊົນປູກຝັງລ້ຽງສັດ, ປູກໄມ້ ແລະ ອື່ນໆ ເພື່ອເຮັດໃຫ້ປະຊາຊົນລາວບັນດາເຜົ່າມີຊີວິດການເປັນຢູ່ທີ່ດີຂຶ້ນ. ເຈົ້າກໍບໍ່ໄດ້ຮຽນຈົບກົດໝາຍ, ບໍ່ຮູ້ກົດໝາຍ, ແຕ່ຂ້າພະເຈົ້າຢ້ານກົດໝາຍ, ນັບຖືກົດໝາຍ, ແລ້ວແນວໃດທີ່ຈະຜິດກົດໝາຍບ້ານເມືອງ, ເຮົາບໍ່ຕ້ອງເຮັດ. ເຮົາເຮັດແຕ່ແນວດີໆ, ໄດ້ເງິນມາ, ໄດ້ອາກອນມາ, ຕ້ອງບໍ່ປິດບໍ່ບັງ, ເຊື່ອງພັກເຊື່ອງລັດ, ຕ້ອງປະກອບໃຫ້ພັກໃຫ້ລັດໄດ້ພາສີອາກອນ ເພື່ອເອົາເງິນເຫຼົ່ານັ້ນໄປພັດທະນາບ້ານເມືອງ, ເປັນເງິນເດືອນໃຫ້ພະນັກງານລັດເດ້. ກໍສະນັ້ນ ຂ້າພະເຈົ້າຄິດວ່າພັກກັບລັດນີ້ຄືຢູ່ເຮືອນຫຼັງດຽວກັນ, ມີແຕ່ລະຄົນລະໜ້າທີ່. ຄືກັບເຮືອກັບນ້ຳ, ນ້ຳກັບປາ ຂາດກັນບໍ່ໄດ້. ແລະ ສະນັ້ນ ຂ້າພະເຈົ້າຢາກເວົ້າແນວນັ້ນເນາະ. ໃນໂອກາດນີ້ ທ່ານ ຄຳໄພ ສົມຊະນະ ກໍໄດ້ອວຍພອນໄຊອັນປະເສີດໃຫ້ບັນດາການນຳພັກລັດ, ພະນັກງານປະຕິວັດອາວຸໂສ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ຕະຫຼອດຮອດປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຈະເລີນໃນຊີວິດສ່ວນຕົວ ແລະ ຄອບຄົວ, ພ້ອມທັງເຮັດສຳເລັດໜ້າທີ່ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໄວ້ໃຫ້ໝັ້ນຄົງ, ສືບຕໍ່ນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມ ແລະ ຈະເລີນກ້າວໜ້າຮຸ່ງເຮືອງຂຶ້ນໄປເລື້ອຍໆ.